ໄປ ໄປ ມາເອົາບ້ານທຸກຄົນ ມາ ມາໄລ່ບ້ານທຸກຄົນ ມາໄລ່ບ້ານ. ໝາກປາງສົດໆ ພີ່ນ້ອງເອີຍ ເບິ່ງໂນ່ນນີ້ ປາ ພີ່ນ້ອງ ໝາກປາງ ໝາກປາງ ພີ່ນ້ອງເອີຍ. ທ່ານຜູ້ຊົມ ບັດນີ້ກະຊິລົງແລ້ວເນາະ ຢ່ອນລົງເລີຍຕອນນີ້ ສີ່ຖົງ. ແຊບ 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 ບໍ່ຕ້ອງອີ່ຫຍັງມາກມາຍດອກພີ່ນ້ອງເອີຍ. ບັດນີ້ກໍຊິໄດ້ເດີນທາງກັບແລ້ວບັດນີ້ ໜັກໜາ ໂອ້ ເຕັມເປົາເລີຍນີ້ ປາ ເບິ່ງເລີຍນີ້ ແມ່ນກໍແມ່ນດີ. ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວຈະຂຶ້ນພູເນາະ ຈະຂຶ້ນການເນາະທຸກຄົນ ແລ້ວຈະເອົາໝາກປາງລົງມາເລີຍເນາະ. ຕິດຕາມຊົມເບິ່ງເນາະວ່າຊິໄດ້ຫຍັງມື້ນີ້ເນາະ. ໄວ້ພົບພໍ້ກັນທຸກຄົນ. ຕອນນີ້ກຳລັງຈະໄປເອົາໝາກປາງ. ໄປ ໄປ ມາເອົາບ້ານທຸກຄົນ ມາ ມາທາງແນວລັດບາດນີ້ ມາໄລ່ບ້ານທຸກຄົນ ມາໄລ່ບ້ານ ໄລ່ໄປໄກຂະໜາດແລ້ວເນາະ ລັດບໍ່ລັດເນາະທຸກຄົນ. ສຽງໝາຈຸດໆ ສຽງແລ້ວມັນໄລ່ໄປທາງໃຕ້ພຸ້ນເນາະ. ເອົ້າ ທ່ານຜູ້ຊົມ ຕອນນີ້ກະກະກຽມໄຫວບິນເນາະທຸກຄົນ ເພາະວ່າເຮົາຈະຂຶ້ນເອົາໝາກປາງເນາະ. ນີ້ທຸກຄົນ ກຳລັງດຶງເພື່ອໄຫວດິນຂຶ້ນເນາະທຸກຄົນເນາະ. ເຫັນບໍ່ໝາກປາງນີ້? ໂອ້ ນີ້ ມັນກະສີມືດໆຈັກໜ້ອຍເນາະທຸກຄົນເນາະ. ໂອ້ ໝາກປາງ ໝາກປາງທຸກຄົນ. ໂອ້ ຖ່າຍແລ້ວຈະປິດເອົາເນາະທຸກຄົນ. ໂອ້ ຫຼາຍຂະໜາດນີ້ ບັນຍາກາດຄ່ຳຄືນ. ນີ້ ບ່າວສອນກຳລັງປິດເອົາໝາກ ເອົາຕອນກາງຄືນເລີຍທຸກຄົນ. ໂອ້ ໝາກດົກຂະໜາດນີ້. ຄວາມສູງລະດັບ 30 ແມັດຫາ 40 ແມັດທຸກຄົນ. ໂອ້ ເອົ້າ ເກັບໝາກປາງກ່ອນບາດນີ້. ໝາກປາງຕອນກາງຄືນເນາະທຸກຄົນ. ນີ້ ບໍ່ໝານຫຍັງກະໝານໝາກປາງນີ້ແຫຼະມື້ນີ້ທຸກຄົນເອີຍ. ສຸກເຫຼືອງແລ້ວນີ້ ໝາກປາງປ່າເນາະທຸກຄົນເນາະ. ພຸ້ນ ເບິ່ງເອົານີ້ ບັກຫຼາຍໆນີ້ແຖວນີ້ນະ. ໂອ້ ເຫຼືອງເລີຍທຸກຄົນ. ເບິ່ງແນ່ນີ້ໝາກປາງນີ້ ໂອ້ ຊິເຕັມຖົງເລີຍນີ້. ເຫຼືອງອຳລາມຢູ່ແຫຼະທຸກຄົນເອີຍ. ໝາກປາງສົດໆ ພີ່ນ້ອງເອີຍ ເບິ່ງໂນ່ນນີ້ ປາ ພີ່ນ້ອງ ໝາກປາງ ໝາກປາງ ພີ່ນ້ອງເອີຍ. ພຸ້ນ ເບິ່ງໂນ່ນນີ້ ພຸ້ນ ມະນາ ພຸ້ນນາ ເບິ່ງນີ້ ເບິ່ງນີ້ ຫວານໆ ທຸກຄົນເອີຍ. ໃຜຢາກແລ້ວມາເອົາເດີ ບໍ່ໄດ້ເອົາຢູ່ເຮືອນນະ ມາເອົາຢູ່ປ່າໄປເດີ. ບໍ່ໄດ້ຖືເອົາກັບ ແລ້ວມັນໜັກເນາະທຸກຄົນເນາະ. ນີ້ ເບິ່ງໂນ່ນນີ້ ຢູ່ຍົວເລີຍທຸກຄົນເອີຍ. ຂອງແທ້ ຂອງແທ້ເດີນີ້ ສົດໆຈາກປ່າເດີນີ້ ທຳມະຊາດສ້າງມານະ. ນີ້ ປິດເອົາເນາະທຸກຄົນເນາະ. ອັນນັ້ນກໍເຕັມຖົງແລ້ວ. ໂອ້ ໂອ້ຍ ຍັງຫຼາຍທຸກຄົນເອີຍ. ໂອ້ ເບິ່ງກວ່າອັນນະ ຕັ້ງຫຼາຍ. ໂອ້ ທາງລຸ່ມກໍເວົ້າເລື່ອງເຜິ້ງຢູ່ ນີ້. ບອກເລີຍຄຳດຽວ ເອົາຕອນກາງຄືນເລີຍເດ້ນີ້. ກາງເວັນບໍ່ມີເວລາເນາະ ເຮົາກໍເອົາກາງຄືນເອົາທຸກຄົນເອີຍ. ນີ້ ເຕັມແລ້ວ ເຕັມຖົງໜຶ່ງເລີຍນີ້. ຢ່ອນລົງບາດນີ້ທຸກຄົນນະ. ໂອເຄ ປິດໄປກ່ອນ. ນີ້ໃສ່ກະເປົາໝີແພນດ້ານີ້. ຄລິບນີ້ກໍແບບນີ້ແຫຼະນີ້. ພຸ້ນນາ ພຸ້ນນາ ພຸ້ນນາ. ໂອ້ຍ ຫວານໆ ກິນກ່ອນ. ວ່າ ພໍນະ ມັນສຽວ. ເອົາມາປາງລົງເນາະທຸກຄົນເນາະ. ຢ່ອນລົງເລີຍຕອນນີ້. ໂອ້ ຍັງຫຼາຍຢູ່ ຍັງດົກຢູ່ເດີທຸກຄົນເດີ. ນີ້ກໍມັນຊິຫຼົ່ນລະ ມັນສຸກລະ ມັນຮ່ວງລະທຸກຄົນ. ໂອ້ຍ ເຫັນບໍ່ ເຫັນບໍ່ ເຫັນບໍ່? ທ່ານຜູ້ຊົມ ບາດນີ້ກະຊິລົງແລ້ວເນາະ ເອົາພໍແລ້ວເນາະທຸກຄົນເນາະ. ນີ້ ຍັງຫຼາຍທຸກຄົນເອີຍ. ພຸ້ນ ຍັງພຽບເລີຍ. ທີມງານເຮົາລົງໄປແລ້ວທຸກຄົນ ສູງຂະໜາດເນາະທຸກຄົນ. ຕອນນີ້ ນີ້ກໍລົງມາເຄິ່ງແລ້ວ ລົງມາຮອດລຸ່ມແລ້ວເນາະ. ທັງເອົາໝາກປາງທັງຕົດເນາະ ທີມງານເຮົາມື້ນີ້. ນີ້ ງ່າຍແຕ່ບັກ ວ່າໄລ່ລົມດີ. ໂອ້ ໃສ່ໝາກບໍ່ມີ ຫຼົ່ນໝົດ. ໂອ້ ນີ້ຍັງຫຼາຍຢູ່ນີ້. ໂອ້ ເປື້ອຢູ່ ເນາະ. ໂອ້ຍ ກອງໆຢູ່ພີ້ຊັ້ນນະ. ສ່ຳຊິກິນບາດນີ້ ກິນເດັດ. ເອົາໝາກ ເອົາໝາກທຸກຄົນ. ໂອ້ຍ ເປັນຫົວຢາງເລີຍ. ລວມຍອດທຸກຄົນ. ຫຼາຍໆ. ງາມໝາກປາງຄາທຸກຄົນ. ນີ້ໆໆ ລອງ ຕອນນີ້ຈານຄຳແພງກຳລັງປິດໝາກປາງເນາະທຸກຄົນເນາະ. ເພິ່ນຈະເອົາໝາກປາງເມືອບ້ານເພິ່ນເນາະ. 50 ບໍ່ຂາຍ 30. ພໍໜັກຢູ່ດອກ ເອົາລົງປາງນຳມື້ນີ້. ຖົງຢາງຖົງມື້ນີ້ກໍ ສີ່ຖົງເດ້ ຂ້ອຍເອົາມາ ຖົງຢາງເດ້ ໂອ້ ເນາະ ຖົງໜຶ່ງ ນີ້ອີກນີ້ທຸກຄົນ ໂອ້ ນີ້ເລີຍ ສາມສີ່ຖົງເລີຍນີ້ ໂອ້ ແຄ່ນີ້ມັນໂອເຄ ຈັບເດີ ຖອກເລີຍ ໂອ້ ຖອກເລີຍ ຖອກເລີຍ ຫຼາຍເຕີບເນາະ ກໍຍັງມີຮອດຢາງ ຢາງ ໂອ້ ເຫັນຖົງນ້ອຍຫຼາຍເດ້ ກະເປົານີ້ເດ້ ຢູ່ດຽວເລີຍ ໂອ້ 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 ໂຊໄປໂຊມາ ສີ່ຖົງ ໄປງຽບເຕີ ລວມຍອດສີ່ຖົງພີ່ນ້ອງ ກິນເຂົ້າແລ້ວກໍຊິໄດ້ເດີນທາງກັບບັດນີ້ ເຂົ້າຄືເຂົ້າ ບາງເນາະພີ່ນ້ອງເນາະ ໂອ້ຍ ລາມບາງແຊບໆ ມື້ນີ້ ແຊບໆ ເຂົ້າກໍແຊບຊ່ຳນີ້ລະ ນີ້ບ່ວງນີ້ນີ້ ກິນຢ່າງປະຢັດ ເອົາແບບທຳມະຊາດເລີຍບ່ວງນີ້ ບໍ່ໃຫ້ກິນຫຼາຍ ແຊບໆ ແຊບໆ ບໍ່ຕ້ອງອີ່ຫຍັງມາກມາຍດອກພີ່ນ້ອງເອີຍ ກິນລາມບາງ ມືກໍດຳນະນີ້ ກໍບໍ່ລ້າງກໍໄດ້ ແຊບ ກິນຢູ່ປ່າຢູ່ ບ່ວງຕົວນີ້ ແຊບ ເບິດ ແຊບ ເກີແມ່ງ ຜູ້ຊົມ ທີມງານເຮົານອນພັກຜ່ອນ ຈັກໜ້ອຍກໍຊິໄດ້ເດີນທາງກັບແລ້ວນີ້ ນັ່ງນານ ບໍ່ ເບິ່ງເດີນີ້ ປາງເຕັມເປົາ ໂອ້ ໂອ້ ຈະເຕັມເປົານີ້ ເບິ່ງເອົາ ປາງລ້ວນໆ ນີ້ ເອົາເຮັດບາດນີ້ ເຕັມເຮັດ ບາດນີ້ກໍຊິໄດ້ເດີນທາງກັບແລ້ວບາດນີ້ ໜັກໜາ ໂອ້ ເຕັມເປົາເລີຍນີ້ ປາ ເບິ່ງເລີຍນີ້ ແມ່ນກໍແມ່ນດີ ບາດນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວທຸກຄົນ ບາດນີ້ ທຸລັກທຸເລ ຕອນນີ້ກໍເວລາ 2 ໂມງແລ້ວທຸກຄົນນະ. ເຊິ່ງວ່າຄລິບນີ້ກໍຊິປະມານນີ້ເນາະທຸກຄົນເນາະ ໄວ້ພົບພໍ້ກັນໃນຄລິບໜ້າເນາະທຸກຄົນ. ຈັ່ງໃດກໍຂໍຂອບໃຈທຸກຄົນທີ່ເຂົ້າຮັບຊົມຄລິບເນາະ ບາຍບາຍ.